ວັນໃດວັນພັກວັນຜ່ອນ ມາຊ່ອຍວຽກພໍ່ແມ່ ຕັດຫຍ້າໃຫ້ງົວຄືເກົ່າ. ໂອ້ຍ ແຕ່ຝົນໄດ້ຊິຕົກມາເດ້. ແມ່ນແຫຼະ. ຄຶ້ມມາແລ້ວ ຄືຢາກນີ້ແລ້ວ. ຍັງບໍ່ຢາກກັບ ມືດແລ້ວ. ພຸ້ນ ແຈ້ງຢູ່ທາງພຸ້ນ ແຈ້ງນີ້ ມືດນີ້ຢູ່ທາງນີ້. ທັກທາຍສະບາຍດີຍາມເຊົ້າເດີ ເບິດສູ່ຄູ່ສູ່ຄົນເນາະ FC ເບິດຄູ່ຄົນ. ພໍ້ໆກັບສາວແກ້ວມື້ນີ້ກະຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ໂດຍ ມື້ນີ້ກະຊິໄປກວາດຫຍ້າ ຊິໄປເກັບຫຍ້າເນາະ ນຳທາງລູກຊາຍ ແລ້ວກະບ່າວສຸກເພິ່ນ. ຕອນນີ້ໄປຕັດຫຍ້າຢູ່ນາ ໄປຕັດເອົານາເພິ່ນອີກທົ່ງໜຶ່ງພີ່ນ້ອງເອີຍເນາະ. ກະນາໂຕເອງ ນາເຈົ້າຂອງບໍ່ມີແລ້ວ ຕັດຄູ່ມື້ມັນເລີຍເບິດເນາະ. ມື້ນີ້ກໍເລີຍຊິໄປຕັດຫຍ້າ ທ້ອງຟ້າກໍ ໂອ້ຍ ພີ່ນ້ອງເອີຍ ພຸ້ນ ຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນີ້ເນາະ ເພາະວ່າ ອັນຫຍັງ ເຂົາຂ່າວວ່າພາຍຸຊິເຂົ້າວ່າຊັ້ນ ແຕ່ວ່າ ອັນວ່າຝົນຕົກເມື່ອຄືນນີ້ເນາະ ຕົກແຕ່ບໍ່ແຮງ ຕົກຄາວດຽວ ຕົກສ່ວນມາກນີ້ມັນຊິຕົກກາງຄືນ ກາງເວັນນີ້ບໍ່ຄ່ອຍຕົກປານໃດ ແຕ່ມື້ນີ້ນີ້ຄຶ້ມມື້ນີ້ເນາະ ຄືຝົນຊິຕົກ ກໍເລີຍຟ້າວໄປຕັດຫຍ້າແຕ່ເຊົ້າມື້ນີ້ເນາະ ໄປຕັດແຕ່ເຊົ້າ ເພາະວ່າຢ້ານຝົນຕົກມາແດ່. ໂອ້ຍ ໃຜຊິແຂ່ງຝົນເນາະ. ທາງບ່າວສຸກກັບລູກຊາຍເພິ່ນກໍໄປກ່ອນແລ້ວ ເພາະວ່າເຮົາໄປຕັດຢູ່ນາເພິ່ນ ກໍເລີຍເອົາລົດໄຖໄປພີ່ນ້ອງເອີຍ. ຊິເອົາຫຼາຍແດ່ໜ້ອຍໜຶ່ງ ເຜື່ອວ່າຢ້ານວ່າຝົນຕົກມື້ອື່ນເນາະ. ຕາມພະຍາກອນອາກາດເພິ່ນບອກວ່າ ພາຍຸຊິມາມື້ທີ 28 ຫາ 30 ວ່າຊັ້ນ. ທາງເຮົາກໍຢ້ານເດ້ເນາະ. ໂດຍ ໂອເຄຊະພີ່ນ້ອງເອີຍເນາະ ໄປເບິ່ງໄປຊົມນຳກັນ ວ່າຕັດແລ້ວຈັກສອບແລ້ວເດ້. ຕອນນີ້ກຳລັງຍ່າງໄປ ພໍ່ລູກເພິ່ນໄປກ່ອນແລ້ວ ຕັດໄດ້ຫຼາຍແລ້ວບໍ່ ຫຼາຍກໍຍັງບໍ່ຮູ້. ໂດຍ ໄປເບິ່ງໄປຊົມນຳກັນ ຢ່າພາເປີດພາເບື່ອກັນເດີເນາະ. ຈັ່ງໃດກະຝາກກົດໄລກົດແຊນຳແດ່ ເປັນກຳລັງໃຈໃຫ້ສາວແກ້ວເນາະ. ຊ່ວງນີ້ກະເປັນຍາມຟ້າຍາມຝົນ ໄປທາງໃດກໍບໍ່ໄດ້ພີ່ນ້ອງເອີຍ ທາງມັນເປື້ອນ. ອີກຢ່າງເຮົາກໍຍ່າງນຳໄຮ່ນຳນານຳງົວແດ່ ຈັ່ງຊີ້ແຫຼະ ໄດ້ອັນວ່າມາລ້ຽງງົວຄູ່ມື້ ບໍ່ໄດ້ໃສ່ຮອດເສື້ອແຂນຍາວ. ໂອ້ ໄປເບິ່ງລູກຊາຍເລີຍບັດນີ້ເນາະ. ໄປເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ ໄປ ບັດນີ້ໄປກັນເລີຍ. ໂອ້ ເອົາ ຕັດຢູ່ທາງລຸ່ມພຸ້ນ ເຖິງຝົນຊິຕົກກໍໄປ ຝົນຕົກກະບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເອີຍເນາະ. ເຖິງແດດຊິອອກ ຝົນຊິຕົກກະຍັງຫຸບຫຍ້າໃຫ້ງົວຄືເກົ່າ. ເບິ່ງໃນທ້ອງຟ້ານະພີ່ນ້ອງ ໂອ້ຍເນາະ ເຈົ້າວ່າຊິໂຍດລົງມາກາງເວັນນີ້ໄປຈັກ ຢ້ານຢູ່ເດີບາດນີ້ ຢ້ານຝົນຕົກກາງເວັນ ພາກັນເລັ່ງມືມາແຕ່ເຊົ້າເລີຍມື້ນີ້. ໂອ້ ທາງໃນກັບນີ້ກະລູກຊາຍສອງຄົນ ພໍ່ເປັນຄົນຕັດ ລູກຊາຍເປັນຄົນ ຜູ້ໜຶ່ງຄົນກວາດ ຜູ້ໜຶ່ງຄົນຫຸບ. ເບິ່ງກ່ອນ ໂທ້ ໄດ້ຈັກສອບແລ້ວເດ້ນີ້. ໄດ້ຈັກສອບແລ້ວ? ໄດ້ໜຶ່ງສອບ. ອໍ ໄວແທ້. ນ້ອງເປັນຄົນກວາດ ອ້າຍເປັນຄົນຫຸບ ໂຕໂຕ້ເປັນຄົນຢືນເບິ່ງ. ເອົາ ຄືບໍ່ຫຸບເອົາເບິດລູກອັນນີ້ນະ ຮະ ນີ້ ໂອ້ຍ ຮອດໂຕໜຶ່ງ ນີ້ ນີ້ ມີແຕ່ຫຍ້າ ຫຍ້າຍົບ. ຄັນດຽວນີ້ບໍ່ ໄດ້ສອບໜຶ່ງນະ? ຫຍ້ານາເພິ່ນຫຼາຍເນາະ. ມາຕັດນາອີກທົ່ງໜຶ່ງພີ່ນ້ອງເອີຍ ນາທົ່ງ ສາວແກ້ວເຄີຍມາລ້ຽງງົວນີ້ ເພິ່ນບໍ່ມີງົວ ເຈົ້າຂອງນາເພິ່ນບໍ່ມີງົວ ກໍເລີຍຂໍຕັດນຳເພິ່ນ ເພິ່ນກໍເລີຍໃຫ້ຕັດເນາະ. ເພິ່ນວ່າຕັດເອົາໂລດ ເພິ່ນວ່າ. ອຸ້ຍ ອຸ້ຍ ມົດແດງເດັ່ນ. ໂອ້ ອ້າຍກັບນ້ອງ ສະບາຍດີ. ມື້ນີ້ບໍ່ໄດ້ລົງຮຽນມື້ນີ້ເນາະ. ບໍ່ໄດ້ລົງ ມື້ວັນອາທິດ ວັນອາທິດ ກໍເລີຍມາຊ່ອຍອ້າຍຮຸບຫຍ້າ. ແມ່ນ. ແລ້ວກໍທາງນັ້ນກັນ. ໂອ້ ທາງຜູ້ ທາງພໍ່ຕັດພຸ້ນເນາະ. ໄປ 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 ຜູ້ລູກຊາຍພຸ້ນນະ. ໄປຫາຮຸບຫຍ້າກ່ອນມື້ນີ້ພີ່ນ້ອງເອີຍ. ເອົາມາຈັກຊອດນີ້ ບໍ່ ຄົບຢູ່ບໍ່? ເອົາ ໄປ ໄປ ມາທາງນີ້ບາດ. ກວດແລ້ວບໍ່ທາງນີ້? ໂອ້ ໂອ້ ເດ້ນີ້ແຖວຕະໜ້າເຈົ້ານະ. ເພິ່ນໄດ້ວັນພັກວັນຜ່ອນ ມາຊ່ອຍວຽກພໍ່ແມ່ ຕັດຫຍ້າໃຫ້ງົວຄືເກົ່າ. ຖາມເພິ່ນເດ້ ບາງທີເປັດນ້ອຍ ແຖວນີ້ກໍຕັດເນາະ. ກວດ ກວດມາແມ່ ກວດຊະມາ. ເບິ່ງຊິກວດໃຫ້. ກວດໃຫ້ເບິດເດີ. ນີ້ ໂອ້ຍ ແຕ່ຝົນໄດ້ຊິຕົກມາເດ້. ແມ່ນແຫຼະ ຄຶ້ມມາແລ້ວ ຄືຢາກນີ້ແລ້ວ. ຍັງບໍ່ຢາກກັບ ມືດແລ້ວ. ຜູ້ແຈ້ງຢູ່ທາງພຸ້ນ ແຈ້ງນີ້ ມືດນີ້ຢູ່ທາງນີ້. ຜູ້ທາງພໍ່ກໍຕັດໄປຮອດພຸ້ນເດ້. ແຕ່ລະມື້ບໍ່ໄດ້ເຮັດຫຍັງ ຕັດຫຍ້າ ຕັດຫຍ້າໃຫ້ງົວ. ແມ່ນ ນ້ອງເອີຍ. ແມ່ນ ປຶບ ດຽວໆເລີຍນາຍ. ບໍ່ເມື່ອຍບໍ່? ບໍ່ ຈະປວດແລ້ວບໍ່? ບໍ່ ອໍ ລຸແທ້ ເມື່ອຍ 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 ບໍ່ເມື່ອຍບໍ່? ໂອ້ ຜັກຂະແຍງຫຼາຍຊ້ຳເນາະ. ຝົນຢາດນີ້ໆເດ້ ແຕ່ຝົນຊິຕົກແລ້ວບາດ ແຕ່ຕົກໜ້ອຍດຽວກໍເຊົາແລ້ວ ແຈ້ງມາເລີຍ. ຈະນັ່ງນີ້ກວ່າ ກວດອັນນັ້ນເບິດແຫຼະ ພໍ່ຍັງຕັດຢູ່ພຸ້ນ ຢູ່ທາງພຸ້ນ ທາງພໍ່ເພິ່ນຍັງຕັດຢູ່ພີ່ນ້ອງເນາະ ຫາຕັດ. ເອົ້າ ຝົນຢາດ ຝົນຕົກເດ້ນີ້. ປ້າ ເຂົ້ານາເນາະ ສຸກເດືອງເບິດເລີຍພຸ້ນ. ອໍ ນາເພິ່ນເນາະ. ເພິ່ນໃສ່ເຂົ້າດໍເບິດເລີຍນີ້ ຕາມເບິ່ງນີ້ເນາະ. ປ້າ ພໍກ່ຽວແລ້ວ ແຕ່ວ່າຟ້າຝົນນີ້ຕິ ມັນບໍ່ອຳນວຍໃຫ້ວ່າຊັ້ນ. ໄປເອົາກະສອບໄປລູກ ມາຍັດໃສ່ໄປ. ໂອ້ ລູກຊາຍກໍກຳລັງຍັດເຂົ້າ. ນີ້ກໍນາເພິ່ນພີ່ນ້ອງເອີຍເນາະ ບໍ່ແມ່ນນາສາວແກ້ວ ນາຂ້ອຍນີ້ເບິດແລ້ວ ຫຍ້າມັນຫ້ຽນເບິດແລ້ວ ເພາະວ່າເຮົາຕັດຄູ່ມື້ເນາະ ບໍ່ໄຫວ ມັນປົ່ງນຳບໍ່ທັນ ກໍເລີຍມາຕັດນາເພິ່ນ. ແຕ່ລະມື້ນີ້ບໍ່ໄດ້ຢູ່ ປົກກະຕິນີ້ຊິຕັດຕອນແລງເນາະ ຕອນແລງມື້ວານນີ້ກໍເລີຍຝົນຕົກຕອນແລງ ລັດແລງກໍເລີຍບໍ່ໄດ້ຕັດ ມາຕັດເອົາຕອນເຊົ້າ ບັດວ່າຝົນຊິບໍ່ຕົກບັດ ແຮງເຕັກບາດນີ້ ຢາດມາເລີຍ ມືດກອມມາເລີຍ ຢາດປອກແປກປອກແປກເລີຍເນາະ. ຈັ່ງໃດ ຜູ້ຕັດຫຍ້າ ໂອ້ ພີ່ນ້ອງເອີຍ ຢືນຕັດຫຍ້າຢູ່ເນາະ ທາງນີ້ກໍຢືນໃຫ້ກຳລັງໃຈຢູ່ ລູກຊາຍເປັນຄົນກວາດ ແລ້ວກະພໍ່ເປັນຄົນຕັດ ລູກຊາຍນ້ອງນິນ ຄົນເດັກເນາະ ຜູ້ນ້ອຍເປັນຄົນກວາດ ສ່ວນລູກຊາຍຄົນໂຕ ນ້ອງນາຍນີ້ເປັນຄົນຮຸບ ສ່ວນແມ່ເປັນກຳລັງໃຈບໍ? ໂອ້ໂຫ ຝົນກໍດີ ໂອ້ຍ ນີ້ແຮງເຕີບເດ້ເນາະ. ບໍ່ໄຫວແລ້ວ ຝົນຕົກແລ້ວພີ່ນ້ອງເອີຍເນາະ ຝົນຕົກ ຝົນຕົກ ບາດນີ້ ຝົນມາແລ້ວ ຝົນມາແລ້ວເດີບາດນີ້ເນາະ. ຝົນຕົກຮຳ ຕັດຫຍ້າຊິແລ້ວຢູ່ບໍ່ມື້ນີ້ເນາະ? ຢ້ານແລ້ວແຕ່ຄັນນັ້ນກະຢ່າກ່ອນປະຈັກ ເພາະວ່າຝົນຕົກຫັ້ນນະພີ່ນ້ອງເອີຍເນາະ ຝົນຕົກພຸ້ນ ໂອ້ໂຫ ຂະນົວ ຂະນົວມາເລີຍພຸ້ນ ປ້າ ໂອ້ ແມ່ນຄ່ອຍແລ້ວບັດນີ້ເນາະ. ໂອ້ ມາແລ້ວ ມາແລ້ວ ຝົນຕົກແລ້ວ. ເອົ້າ ຝົນບັດມາບັດນີ້ພີ່ນ້ອງ ຕັດຫຍ້າກໍຍັງບໍ່ແລ້ວຊ້ຳບາດນີ້ ປ້າໂທ້ເນາະ. ຝົນໂອກໂອກມາ ໂອ້ຍ ສັດວ່າຝົນກະເນາະ ຕັດຫຍ້າແລ້ວກ່ອນກະບໍ່ ອຸດສ່າມາແຕ່ເຊົ້າເດ້ນີ້ ມາອັນ ຢ້ານວ່າຝົນຕົກ ວ່າຢ້ານວ່າສວຍມາ ຢ້ານຝົນຕົກ ຕັດບໍ່ໄດ້ວ່າຊັ້ນ. ບັດນີ້ບັດແຮງ ຊ້ຳເຮັດໃສ່ຝົນກໍດີເນາະ. ໂອ້ ເນາະ ໂອ້ ທ້ອງຟ້າທາງນັ້ນແຈ້ງຢູ່ ແຕ່ວ່າ ໂອ້ ເບິ່ງທ້ອງຟ້ານຳກັນພີ່ນ້ອງ ເອັຟຊີ ເບິດຄູ່ຄົນ ໂອ້ ມືດມາແລ້ວຜູ້ທາງໃດ. ອໍ ຂະນົວ ຂະນົວມາ ໂອ້ ລູກຊາຍຄືກະຮຸບຫຍ້າ ບໍ່ໃສ່ຮອດໝວກ. ຄັນໃສ່ກຸບແດ່ກໍໄຄຢູ່ ກຸບກໍແບບບໍ່ໃສ່ເລີຍນະ ແບບວ່າບໍ່ໃສ່ກຸບເລີຍ ເນາະ. ຕອນນີ້ຂ້ອຍຊົນຢູ່ຮົ່ມໄມ້ ຮົ່ມໄມ້ໃຫຍ່ ມັນອັນຍັງບໍ່ຊອດປານໃດ. ປ້າດ ຝົນສຽງໂອກໂອກມາແລ້ວບາດນີ້ ບໍ່ແລ້ວຊ້ຳເນາະ. ເອົາກະສອບມາແປດເກົ້າສອບ ແບບວ່າເຮົາຕັດມື້ນີ້ ແລ້ວກະເຜື່ອມື້ອື່ນຈັ່ງຊີ້ນະ ແບບວ່າມື້ນີ້ຊິອາດຊິຢ້ານວ່າຝົນຕົກຝົນຫຍັງ ກໍເລີຍຢ້ານບໍ່ໄດ້ມາ. ຖ້າວ່າຝົນບໍ່ຕົກໃຄແນ່ເນາະ. ເອົາ ໂອເຄຊະພີ່ນ້ອງ ກໍຊິປະມານນີ້ເດີເນາະ ເພາະວ່າຕອນນີ້ກໍຝົນຕົກ ແລ້ວກໍຊິຖ່າຍທຳບໍ່ໄດ້ເນາະ ເພາະວ່າມັນປຽກມັນເປື້ອນ ຝົນຕົກ ຢ້ານນ້ຳຖ້ວມນະ ຢ້ານນ້ຳຖືກໂທລະສັບພີ່ນ້ອງເອີຍ. ໂດຍຂອບບຸນຂອບຄຸນເອັຟຊີເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມຊ່ອງສາວແກ້ວແຕ່ຕົ້ນຈົນວ່າຈົບເດີເນາະ ແລ້ວກໍຂອບບຸນຂອບຄຸນທີ່ເຂົ້າມາຕິດຕາມ ເປັນກຳລັງໃຈໃຫ້ສາວແກ້ວຕະຫຼອດ. ໂດຍເລື່ອງທີ່ວ່າອອກໄປຂ້າງນອກເນາະ ສາວແກ້ວອາດຊິບໍ່ໄດ້ອອກພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ອອກຊ່ວງນີ້ ເພາະວ່າຍາກນຳໄຮ່ນຳນາ ນຳງົວນຳຄວາຍ ແລ້ວກະຍາກທາງໄປແດ່ ຝົນຕົກຄູ່ມື້ ແລ້ວກະທາງເປື້ອນເນາະ ກໍເລີຍບໍ່ໄດ້ອອກແລ້ວ ພີ່ນ້ອງເອີຍເນາະ. ຕັດແລ້ວຮຽບຮ້ອຍ ໂອ້ ຕັດພາບມາກະພໍດີອັນຕັດຫຍ້າແລ້ວ ກະໃຊ້ລົດໄຖຊິເມືອບາດນີ້ເນາະ ເມືອ ເພາະວ່າເອົາແປດສອບ ກຸ້ມສອງມື້. ເມື່ອຍບໍ່? ບໍ່ເມື່ອຍ. ໂອ້ ເກັ່ງ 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 ລູກຊາຍ. ໂອ້ ຊາຍສອງຄົນ ໄປເມືອບາດນີ້ ເມືອເອົາເມືອໃຫ້ງົວກິນບາດນີ້. ໂອເຄ ພີ່ນ້ອງເອີຍເນາະ ໂດຍ ເຮົາກໍບໍ່ໄດ້ອັນວ່າອັນຖ່າຍຕອນທີ່ເກັບເນາະ ຖ່າຍເກັບໜ້ອຍໜຶ່ງ ພໍດີຝົນຕົກຫັ້ນນະ ກໍເລີຍບໍ່ໄດ້ຖ່າຍທຳ ກໍເລີຍພາກັນຟ້າວຍັດບາດນີ້ເນາະ ຟ້າວຮຸບຟ້າວຫອບຢ້ານຝົນຮຳ. ມື້ນີ້ບັດສະຫວ່າງມາແລ້ວພີ່ນ້ອງເອີຍ ໄດ້ແລ້ວ ໄດ້ແປດສອບກໍເມືອບາດນີ້ ສອງຄົນອ້າຍນ້ອງ. ໂອ້ ນັ່ງ